ວິດີໂອນີ້ສ້າງຂຶ້ນມາຈາກນັກສຶກສາກຸ່ມ 2 ຫ້ອງ BB119 ເພື່ອປະກອບເຂົ້າໃນກິດຈະກຳການຮຽນການສອນໃນວິຊາບໍລິຫານຄວາມສ່ຽງ 2 ເທົ່ານັ້ນ, ບໍ່ໄດ້ມີເຈດຕະນາເອີ່ຍອີງເຖິງພາກສ່ວນໃດໆ. ຖ້າຫາກຜິດພາດປະການໃດ ຕ້ອງຂໍອະໄພມາ ນະ ທີ່ນີ້ດ້ວຍ. ສະບາຍດີ. ມື້ນີ້ພວກຂ້າພະເຈົ້າເນາະ ກຸ່ມ 2 ຈາກຫ້ອງ BB119 ຈະມາເຮັດກິດຈະກຳວິຊາບໍລິຫານຄວາມສ່ຽງ 2 ເຊິ່ງຫົວຂໍ້ໃນມື້ນີ້ຈະເປັນການສຳພາດເນາະ ອ້າຍພະນັກງານ ເພື່ອມາຖອດຖອນວຽກງານຕົວຈິງວ່າເຂົາເຈົ້າໄດ້ເຮັດມາ ທິດສະດີນີ້ມັນສອດຄ່ອງກັນບໍ່. ເຊິ່ງທິດສະດີທີ່ວ່າເຮົາຈະເວົ້າເປັນ topic ຫຼັກໆ ກໍຄື ປັດໄຈທີ່ກໍ່ໃຫ້ເກີດຄວາມເສຍຫາຍສິນເຊື່ອ ຈະປະກອບມີປັດໄຈພາຍນອກ ແລະ ປັດໄຈພາຍໃນ ເຊິ່ງແລ້ວກະຈະມີສັນຍານເຕືອນທາງດ້ານສິນເຊື່ອ. ໂດຍຂໍເຊີນອ້າຍພະນັກງານ. ສະບາຍດີ. ໂດຍມື້ນີ້ເນາະ ເຮົາກໍຈະໄດ້ແຂກຮັບເຊີນສຸດພິເສດ ກໍຄືອ້າຍທີ່ວ່າເປັນພະນັກງານຕົວຈິງ ເພິ່ນຈະມາຖອດຖອນປະສົບການທີ່ວ່າເພິ່ນໄດ້ເຮັດມາ. ໂດຍເຊິ່ງເຮົາຈະມີການສຳພາດເລັກໆນ້ອຍໆ. ຂໍເຊີນອ້າຍແນະນຳຕົວ. ຂ້າພະເຈົ້າຊື່ ວິທະເສກ ໂຕ ເມືອງ ພລມ ຢູ່ໄຊບູນ. ປັດຈຸບັນກຳລັງສຶກສາຢູ່ ຊພ ຢູ່ ການຢູ່ BB350. ໂດຍເຊິ່ງມື້ນີ້ເນາະ ພວກເຮົາກໍຢາກຈະມາຖອດຖອນບົດຮຽນອ້າຍ ໂດຍການແລກປ່ຽນຖາມຕອບເຊິ່ງກັນແລະກັນ. ໂດຍໃຫ້ອ້າຍແນະນຳ ພ້ອມກໍຈະເອົາບົດຮຽນໂຕນີ້ໄປໃຊ້ໃນອະນາຄົດ ໂດຍຈະເປັນກ່ຽວກັບປັດໄຈທີ່ກໍ່ໃຫ້ເກີດຄວາມເສຍຫາຍສິນເຊື່ອ ແລ້ວກໍສັນຍານເຕືອນບັນຫາສິນເຊື່ອ. ໂດຍຂໍອະນຸຍາດຖາມ. ປັດໄຈທີ່ເກີດ ສາເຫດທີ່ເກີດໃຫ້ກໍ່ຄວາມສ່ຽງດ້ານສິນເຊື່ອ ກໍຄືປັດໄຈພາຍນອກ ກໍຄື ເຊັ່ນປັດຈຸບັນນີ້ເນາະ ໄດ້ມີການແຜ່ລະບາດໂຄວິດ-19 ແລ້ວກໍເຮັດໃຫ້ມີອັດຕາເງິນເຟີ້ ແລ້ວກໍເຮັດໃຫ້ເສດຖະກິດເຮົາຖົດຖອຍລົງ. ອ້າຍແບບມີແບບວຽກງານໃດແບບທີ່ອ້າຍໄດ້ຮຽນມາ ຫຼືວ່າໄດ້ສຶກສາມາກ່ຽວກັບວຽກງານຕົວຈິງ ອ້າຍສາມາດໃຫ້ພວກນ້ອງຄວາມຮູ້ໄດ້ບໍ່? ສຳລັບເກີດວິກິດການທີ່ວ່າໂຄວິດ-19 ນີ້ກໍຖືວ່າມັນກະທົບຕໍ່ທຸກໆໜ້າທີ່ວຽກງານເລີຍ ໂດຍສະເພາະກັບວຽກງານສິນເຊື່ອ ກໍກະທົບເປັນຢ່າງຍິ່ງເລີຍ. ໃນເຄສນີ້ເນາະ ໃນເຄສມີການແຜ່ລະບາດຂອງພະຍາດໂຄວິດ-19 ໃນລາວນີ້ ອ້າຍກະໄດ້ມີວິທີແກ້ໄຂແນວໃດເນາະ ແບບໃນເຄສນີ້? ສຳລັບວິທີແກ້ໄຂໃນການໃຫ້ຄຳປຶກສາກັບລູກຄ້ານັ້ນ ເຮົາກໍຈະເບິ່ງຢູ່ເປັນສອງກໍລະນີເນາະ ວ່າລູກຄ້ານັ້ນຖືກຜົນກະທົບແທ້ຈິງຫຼືບໍ່. ຖ້າວ່າລູກຄ້າມີການຖືກກະທົບເນາະ ໂດຍທີ່ວ່າລູກຄ້າຂາດຄວາມຄ່ອງໃນການຮັບສາຍເນາະ ເຮົາກໍໄດ້ລົງໃຫ້ຄຳປຶກສາ ແລ້ວກໍເພື່ອວ່າໃຫ້ລູກຄ້າມີການຮັບສາຍໃຫ້ທັນເວລາ. ໂດຍ ຄືຂໍອະນຸຍາດຖາມເນາະ ຄືນ້ອງສົນໃຈກ່ຽວກັບປັດໄຈພາຍໃນຫັ້ນນະ ກໍຄືການໃຫ້ສິນເຊື່ອສະເພາະເຈາະຈົງ. ຕາມທິດສະດີທີ່ນ້ອງຮຽນມາ ການໃຫ້ສິນເຊື່ອສະເພາະເຈາະຈົງຈະເປັນການໃຫ້ສິນເຊື່ອເຈາະຈົງສະເພາະກຸ່ມ ແຍກມີທຸລະກິດອະສັງຫາລິມະຊັບ, ທຸລະກິດກໍ່ສ້າງ, ການຜະລິດອຸດສາຫະກຳ ແລະ ກະສິກຳ. ນ້ອງຢາກຮູ້ວ່າໃນການເຮັດວຽກຕົວຈິງຂອງອ້າຍນະ ພວກອ້າຍໄດ້ເຮັດຕາມທິດສະດີນີ້ເລີຍຫຼືບໍ່ ຫຼືວ່າມີການເຈາະຈົງສະເພາະກຸ່ມແບບໃດ? ສຳລັບການໃຫ້ສິນເຊື່ອແບບສະເພາະເຈາະຈົງ ກຸ່ມທະນາຄານເຂົາເຈົ້າຈະໃຫ້ແບບເຈາະຈົງແມ່ນໄປຕາມບົດຮຽນເລີຍແຫຼະ ວ່າເຈາະຈົງວ່າກຸ່ມນີ້ແມ່ນເປົ້າໝາຍນີ້ ສົມມຸດວ່າກຸ່ມອຸດສາຫະກຳ ການຄ້າບໍ ຫຼືວ່າປູກຝັງລ້ຽງສັດ ເຮົາກໍເຈາະຈົງໄປແຕ່ລະປະເພດເລີຍ. ແລ້ວການໃຫ້ສິນເຊື່ອສະເພາະເຈາະຈົງນີ້ນະ ພວກເພິ່ນໄດ້ມີການວາງວົງເງິນໄວ້ແຕ່ລະຫົວໜ່ວຍທຸລະກິດບໍ່ ຫຼືວ່າໃຫ້ພ້ອມກັນເລີຍ? ເນາະ ສຳລັບວົງເງິນການປ່ອຍເງິນກູ້ເນາະ ມັນຈະຂຶ້ນກັບຂະໜາດວິສາຫະກິດ ຫຼືວ່າຂະໜາດກຸ່ມທີ່ລູກຄ້າມາສະເໜີເນາະ ເຮົາກໍຈະເບິ່ງຕາມຂະໜາດວິສາຫະກິດຂອງແຕ່ລະກຸ່ມ ວ່າເຂົາເຈົ້າເໝາະສົມກັບວົງເງິນກູ້ສ່ຳໃດເນາະ. ເຮົາຈະບໍ່ສາມາດໄປຈຳແນກໄດ້ວ່າແຕ່ລະກຸ່ມເຮົາຕ້ອງໃຫ້ເທົ່າໆກັນ ຫຼືວ່າໃຫ້ເທົ່າໃດ ເຮົາຕ້ອງເບິ່ງຕາມຕົວຈິງວ່າມີຄວາມສາມາດກູ້ຢືມນຳເຮົາໄດ້ສ່ຳໃດ ເຮົາກໍເຮັດຕາມນິຕິກຳທີ່ເຮົາໄດ້ວາງໄວ້. ແຕ່ການໃຫ້ເຈາະຈົງແມ່ນມີຄວາມສ່ຽງຫຼາຍບໍ່? ຄືວ່າການໃຫ້ແບບເຈາະຈົງ ຫຼືວ່າບໍ່ເຈາະຈົງ ມັນກໍມີຄວາມສ່ຽງທັງກັນ ຄືກັນເບິດແມ່ນວ່າ ເພາະວ່າການໃຫ້ສິນເຊື່ອ ຫຼືວ່າປ່ອຍເງິນກູ້ ມັນກໍມີຄວາມສ່ຽງໄວ້ທຸກດ້ານ. ສຳລັບນ້ອງມີຄວາມຮູ້ກ່ຽວກັບສັນຍານເຕືອນທາງດ້ານການເງິນເນາະ ວ່າເຮົາຈະຮູ້ໄດ້ແນວໃດວ່າທຸລະກິດຂອງລູກຄ້ານີ້ນະ ມັນຈະເປັນແນວໃດ ຫຼືວ່າອາດຈະມີມູນຄ່າຫຼຸດລົງບໍ່ ຊີ້ນະ. ເຫດການທີ່ວ່າອ້າຍເຄີຍເຈີຜ່ານມາ ມີເຫດການໃດບໍ່ ຫຼືວ່າເຫດການອື່ນ? ເນາະ ສຳລັບໄພທີ່ເຕືອນວ່າລູກຄ້າບໍ່ສາມາດຊຳລະສາງໄດ້ ໄພພິບັດເນາະ ແຕ່ວ່າໄພນ້ຳຖ້ວມບໍ່ ໄພແຫ້ງແລ້ງບໍ່ເນາະ ເຮັດໃຫ້ລູກຄ້າເຮົາເກີດຂາດສະພາບຄ່ອງ ໂດຍທີ່ວ່າບໍ່ສາມາດຊຳລະສາງໄດ້ຕາມເວລານັ້ນເນາະ. ເຮົາກໍຈະມີການລົງຫາລູກຄ້າເນາະ ແລ້ວກໍໃຫ້ຄຳປຶກສາເນາະ ເພື່ອວ່າໃຫ້ລູກຄ້າມີທຶນ ຫຼືວ່າມີຮອນໃນການຊຳລະສາງໃຫ້ມັນຄົບຕາມກຳນົດເວລາ. ແມ່ນແລ້ວ ສ່ວນນ້ອງຫັ້ນຢາກຮູ້ກ່ຽວກັບສັນຍາເຕືອນຈາກການພົວພັນກັບທະນາຄານ ກໍຄືເຮົາຮູ້ໄດ້ກໍຄືລູກຄ້າຊຳລະໜີ້ຊັກຊ້າ ຫຼືວ່າຍ້ອນເງິນຝາກຂອງລູກຄ້າຫຼຸດລົງ ແລະ ການທີ່ວ່າລູກຄ້າບໍ່ຕ້ອນຮັບຫຼັກໆ ແລ້ວມີຫຍັງອີກບໍ່ທີ່ວ່າອ້າຍເຄີຍແບບພົບເຫັນ? ສຳລັບລູກຄ້າທີ່ບໍ່ໃຫ້ຄວາມຮ່ວມມື ຫຼືວ່າໃຫ້ຄວາມຮ່ວມມືນີ້ ມັນຈະແບ່ງອອກເປັນສອງປະເພດເນາະ. ຖ້າມັນ ເຮົາຈະຈຳແນກລູກຄ້າບໍ່ໄດ້ວ່າລູກຄ້າຈະມີຄວາມຈິງໃຈ ຫຼືບໍ່ມີຄວາມຈິງໃຈເນາະ ເຮົາກໍຕ້ອງລົງຫາເຈົ້າໂດຍກົງ ຫຼືວ່າປະສົບກັບລູກຄ້າໂດຍກົງເອງເລີຍວ່າ ລູກຄ້າເປັນເຂົາກໍເນາະ ມີຄວາມຈິງໃຈໃນການຊຳລະ ແຕ່ວ່າເຂົາເຈົ້າຍັງຂາດສະພາບຄ່ອງເນາະ ເຮົາກໍຕ້ອງໃຫ້ຄຳແນະນຳໃນການຊຳລະສາງໃຫ້ກັບເຂົາເຈົ້າຫັ້ນເນາະ. ສ່ວນລູກຄ້າທີ່ມີການຫຼົບຫຼີກ ຫຼືວ່າບໍ່ມີຄວາມຈິງໃຈໃນການຊຳລະເນາະ ເຮົາກໍໃຊ້ມາດຕະການຂອງທະນາຄານເຮົາ ເອົານິຕິກຳທີ່ເຮົາໄດ້ເຜີຍແຜ່ໃຫ້ເຂົາເຈົ້າຟັງໃນເບື້ອງຕົ້ນນັ້ນມາປະຕິບັດນຳເຂົາເຈົ້າເລີຍ. ຄືສະຫຼຸບແລ້ວ ຈາກທີ່ນ້ອງໄດ້ຟັງອ້າຍມານະ ຄືບົດຮຽນມັນກໍມີຄວາມສຳຄັນຫຼາຍໃນການປະຕິບັດວຽກງານຕົວຈິງ ຄືວ່າວຽກງານຕົວຈິງນະ ເຮົາຈະໄດ້ນຳໃຊ້ນິຕິກຳຫຼາຍກວ່າແມ່ນບໍ່? ນຳໃຊ້ແບບອີງຕາມນິຕິກຳເຊັ່ນດຽວກັນແມ່ນບໍ່ອ້າຍ? ແມ່ນໆ. ແລະ ນິຕິກຳນະ ເຮົາໄດ້ເອົາມາຈາກວິຊາບໍລິຫານຄວາມສ່ຽງ ເຊິ່ງເຮົາເຫັນວ່າອ້າຍປະຕິບັດວຽກງານຕົວຈິງນະ ບາງເທື່ອເຮົາກໍອາດຈະນຳໃຊ້ຕາມບົດຮຽນທີ່ແບບລູກຄ້າມີຄວາມເຂົ້າໃຈ ແຕ່ໃນກໍລະນີທີ່ແບບລູກຄ້າທີ່ແບບຍາກໜ້ອຍໜຶ່ງຫັ້ນນະ ເຮົາຈະອາດນຳໃຊ້ດຸນພິນິດຂອງພະນັກງານມາເວົ້າກໍໄດ້ ອາດຈະແບບ ຄືເຮົາເຮັດໄປແກ້ໄຂວຽກງານສະເພາະໜ້າທີ່ແຕກຕ່າງກັນຊີ້ນະ. ແມ່ນ.